ວາງເສື້ອກ່ອນ ນັກກິລາທັງສອງບ້ານວາງເສື້ອກ່ອນ. ເປັນຈັ່ງໃດ ເພິ່ນວ່າ FC ມືກີຕາໄດ້ຄ່າກັນໂຮມກັນ. ປ່ຽນເສື້ອໃໝ່. ກີຕານຳທຸກງານ. ງານນີ້ແຫຼະ. ໂອ້ຍ ປ່ຽນຊື່ໃໝ່ເນາະ ນາງບຸນເນົາ. ໂອ້ ບັກກິມບໍ່ເຄິ່ງ ແນ່ ເອົາໃຫ້ມັນເຄິ່ງກັນພໍດີ. ເອົາ ຢູ່ເຄິ່ງແລ້ວ ເອົາປ່ຽນມາຄືເກົ່າ ບັດນີ້ນະ ເສັ້ນເຊືອກ ແບ່ງເຄິ່ງ ແບ່ງເຄິ່ງໃຫ້ມັນເຄິ່ງກັນເດ້. ແບ່ງບໍ່ເຄິ່ງມັນຢາກບໍ່ຄັກປານໃດວ່າຊັ້ນ. ຍິ້ມແດ່ ຍິ້ມແດ່ ແຂ້ວຍິ້ມແດ່. ເປັນຈັ່ງໃດວະ? ສະບາຍດີ ສະບາຍດີ. ຮະ ນີ້ອີ່ຫຍັງ? ບ້ານໃໝ່ໜອງຄວາຍ ເມືອງວຽງຄຳ ແຂວງວຽງຈັນ. ຕອນນີ້ຄະນະກຳມະການເຈົ້າພາບເພິ່ນກຳລັງແບ່ງເຄິ່ງເຊືອກຢູ່. ລອງທຳອິດ ລອງທີສອງນີ້ ເຊືອກມັນບໍ່ເຄິ່ງກັນປານໃດວ່າຊັ້ນ. ເອົາ ບາດນີ້ ແລ້ວກໍຍ້າຍຈຸດຊະນະ ຍ້າຍຈຸດ ອອກສະຕາດໃໝ່. FC ມືກີຕາເດີ FC ມືກີຕາເດີ. ເອົາມາຫຍັບເຂົ້າກັນ ໃຫ້ມັນແມັດເທົ່າກັນເດີ. ກຳມະການ ໃຫ້ມັນແມັດເທົ່າກັນ. ເອົາ ນັບໄປໄດ້ ແບ່ງເຄິ່ງຫວາ ແບ່ງເຄິ່ງໄດ້ເຫຼືອ? ເອົາໃຫ້ເຊືອກຍານກ່ອນນະ. ໃຫ້ກຳມະການຢຽບໄວ້ຊະກ່ອນ. ລະວັງກຳມະການປີ້ນເດີ ເວລາເພິ່ນດຶງເດີ ອອກໄປເຈົ້າເດີ. ເອົາ ໃຄດອກກຳມະການຜູ້ຕຸ້ຍແດ່ ຄັນຄືຂໍ້ສົບມາຢຽບນີ້ ໂອ້ໂຫ ຟົງດອງເລີຍ. ຫຍັບມາໜ້ອຍໜຶ່ງ. ກຳມະການຄົນນີ້ບໍ່ເຖິງເບື້ອງນີ້. ເອົາ ເອົາ. ຕຽມພ້ອມແລ້ວບໍ່ ບາດນີ້ນະ? ກຳມະການຕຽມພ້ອມລຽບຮ້ອຍແລ້ວບໍ່? ກຳມະການຖືວ່າຢຽບເສັ້ນໄວ້ລຽບຮ້ອຍແລ້ວ. ມາ ມາ ມາ. ເອົາ ຕຽມ ເອົາ ຝ່າຍເບື້ອງນີ້ຄົບແລ້ວບໍ່ນີ້ ນັກກິລາ? ຈັງຫວະນັ້ນລະ ທັງພວກບ້ານໃໝ່ໜອງຄວາຍນີ້ຄົບແລ້ວບໍ່? ບ້ານໂພນຫົງຄົບແລ້ວບໍ່? ຕຽມພ້ອມເດີ ຈະນັບແລ້ວໃດ. ເອົາ ຕຽມ ໜຶ່ງ ສອງ ສາມ. ເອົາ ເອົາ ໂພນຫົງ ບ້ານໃໝ່ໜອງຄວາຍ ໂພນຫົງ ຮອດແລ້ວ. ໂອ້ໂຫ ເຈົ້າພາບຊະນະ. ໂອ້ ເຈົ້າພາບຄົນຕຸ້ຍຫຼາຍ. ເຈົ້າພາບຊະນະບາດນີ້. ຄົນຕຸ້ຍຫຼາຍພວກເຈົ້າພາບນະ. ເລີ່ມ ລອງທຳອິດນີ້ເພິ່ນເອົາແຕ່ຜູ້ຈ່ອຍໆລົງມາ ບໍ່ແພ້. ລອງສອງ ລອງສາມ ເອົາຜູ້ຕິດລົງມາແດ່ ສັບແດ່. ໂອ້ຍ ຊະນະ. ເອົາ ບາດນີ້ພັກຜ່ອນພີ່ນ້ອງ ພັກຜ່ອນ ຫຼັງຈາກທຳການກິດຈະກຳກິລາເມື່ອກີ້ນີ້. ສະນັ້ນຕອນນີ້ ບ້ານໃດໄດ້ໄງ? ບ້ານໃດທີໜຶ່ງ? ທີໜຶ່ງໃນບ້ານໃດ? ບໍ່ທັນໄດ້ທີໜຶ່ງໄດ໋ນີ້. ເຂົ້າຮອບຊິງຊະນະເລີດ ຊິງເຂົ້າຮອບເມື່ອກີ້ນີ້ ລະຫວ່າງບ້ານໃໝ່ໜອງຄວາຍເຈົ້າພາບ ແລະ ບ້ານໂພນຫັງ. ຖືວ່າສາມເກມຜ່ານໄປນີ້ ບ້ານໃໝ່ໜອງຄວາຍເຈົ້າພາບໄດ້ສອງລອງ ແລະ ບ້ານໂພນຫັງໄດ້ໜຶ່ງລອງ. ຖືວ່າເຈົ້າພາບໄດ້ເຂົ້າຮອບຊິງຊະນະເລີດຕໍ່ໄປ ວ່າຊັ້ນເອົາໄປ.